ຂ້າພະເຈົ້າມີເວລາຢູ່ 1 ນາທີ ຂໍອະນຸຍາດນຳເອົາບາງແບບວິທີບໍລິຫານຂອງສາມກົກ ຊຶ່ງຈີນເພິ່ນໃຊ້ມາກວ່າ 3000 ປີແລ້ວ. ຢູ່ໃນການບໍລິຫານເພິ່ນຈັດເປັນສີ່ລະດັບ. ລະດັບທີໜຶ່ງ ລະດັບທີສີ່ນີ້ແມ່ນການບໍລິຫານດ້ວຍຄຳສັ່ງ, ຊຶ່ງອັນນີ້ນີ້ຕົວແທນຢູ່ໃນລະບົບສາມກົກເວລານັ້ນກໍແມ່ນອວນສຽວ. ອວນສຽວຈະເປັນຜູ້ອອກແບບຄຳສັ່ງທີ່ດີທີ່ສຸດ. ຄົນຈະຢ້ານແລ້ວກໍປະຕິບັດ, ແຕ່ວ່າອັນນີ້ບໍ່ຍືນຍົງ. ອັນດັບທີສາມແມ່ນການບໍລິຫານລັດແບບໃຊ້ຄວາມສາມາດ. ອັນນີ້ອະດີດຢູ່ລາວມາເຮົານີ້ ຜູ້ນຳບັນພະບຸລຸດເຮົາ ເພິ່ນບໍ່ໄດ້ຮຽນເດ້, ແຕ່ເພິ່ນມີຄວາມສາມາດພິເສດ. ບໍ່ວ່າຈະເປັນເຈົ້າຟ້າງົມ, ເຈົ້າຟ້າປັດໄຈ, ອົງແກ້ວ, ເພິ່ນໃຊ້ຄວາມສາມາດ. ອັນນີ້ກໍດີຫຼາຍ. ອັນທີສາມ ເພິ່ນເວົ້າເລື່ອງການບໍລິຫານເລື່ອງລະບົບ, ຊຶ່ງອັນນີ້ນີ້ຝຣັ່ງຈະເປັນຕົວແທນ ແລະ ອອກແບບລະບົບການບໍລິຫານນີ້. ການອອກແບບລະບົບນີ້ແມ່ນຢູ່ໃນປະຫວັດສາມກົກນີ້ແມ່ນກຸນຊວນ, ກຸນຊວນຈະເປັນຜູ້ອອກແບບທີ່ດີຫຼາຍ. ຈົນມາຮອດປັດຈຸບັນ ໂລກທັງໂລກຍັງໃຊ້ຢູ່ລະບົບນີ້, ກົນໄກໄທເຮົານີ້ນະ, ແຂວງເມືອງບ້ານນະ. ຂໍ 1 ນາທີຕື່ມໄດ້ບໍ່ປະທານ? ຂໍຕື່ມອີກ 1 ນາທີ. ເອົາ ເຫັນດີຕໍ່ໃຫ້ຕື່ມ ເອົາ 2 ນາທີຊະ. ເພາະວ່າສະຕິກົດໝາຍພວກເຮົານີ້ບໍ່ທັນສູງ, ກໍເລີຍຢາກເວົ້າປະຫວັດສາດ ກໍຄືນະວະນິຍາຍຂອງສາມກົກນີ້ໃຫ້ຟັງໜ້ອຍໜຶ່ງວ່າ ການບໍລິຫານອັນດັບທັອບ ອັນດັບທີໜຶ່ງທີ່ເພິ່ນໃຊ້ປັດຈຸບັນນີ້ ເພິ່ນເອີ້ນວ່າການບໍລິຫານດ້ວຍຄວາມສັດທາຂອງປະຊາຊົນ ດ້ວຍເອີ້ນວ່າຈິດສຳນຶກ, ຊຶ່ງອັນນີ້ເປັນຕົວແທນໃຫ້ແກ່ຍຸກປັດຈຸບັນນີ້. ຂໍອະນຸຍາດຜູ້ນຳທີ່ແສນເຄົາລົບຮັກຂອງພວກເຮົາ ປະທານໄກສອນ, ປະທານສຸພານຸວົງ ແລະ ຜູ້ນຳຄົນອື່ນໆ, ເພິ່ນໄດ້ເປັນຕົວແທນທີ່ດີເດັ່ນຫຼາຍ, ສາມາດເອົາຊະນະໃຈຂອງປະຊາຊົນທັງຊາດ ແລະ ກໍໃນໂລກ. ເພິ່ນບໍ່ມີຜົນປະໂຫຍດອື່ນໃດນອກຈາກຜົນປະໂຫຍດຂອງປະຊາຊົນ. ການບໍລິຫານແບບນີ້ນີ້ 100 ປີ 1000 ປີໄປ ເຂົາກໍຍັງຈະລຶກເຖິງຄຸນງາມຄວາມດີຂອງໝູ່ເພິ່ນຢູ່. ແຕ່ຖ້າກົງກັນຂ້າມ ເຮົາບໍ່ມີສະຕິກົດໝາຍ, ເຮົາປ່ອຍປະລະເລີຍໄປ, ກໍຈະເຮັດໃຫ້ຄວາມສັດທາຂອງປະຊາຊົນນີ້ລົດນ້ອຍຖອຍລົງ. ຂ້າພະເຈົ້າຂໍຮຽກຮ້ອງວ່າ ຢາກໃຫ້ລັດຖະບານ ກໍຄືສະພາແຫ່ງຊາດ ຈະຕ້ອງໄດ້ເພີ່ມທະວີໃນການສຶກສາອົບຮົມ ແລ້ວກໍເຜີຍແຜ່ກົດໝາຍ, ສ້າງສະຕິກົດໝາຍໃຫ້ມັນໄດ້ ເພື່ອເຮັດໃຫ້ປະເທດຊາດຂອງພວກເຮົາກ້າວຂຶ້ນຕາມທິດສັງຄົມນິຍົມ. ຂໍຂອບໃຈທ່ານປະທານ.